ສະບາຍດີທ່ານຜູ້ຊົມ, ມາພົບກັບດອນອອນລາຍຖ່າຍທອດຄວາມຄິດ. ໃນຄລິບນີ້ຈະມານຳສະເໜີເວັບໄຊອີກເວັບໜຶ່ງທີ່ສາມາດສະໝັກຟຣີ, ຫຼິ້ນຟຣີ ແລ້ວກໍໄດ້ເງິນ. ເວັບໄຊນີ້ເໝາະສົມສຳລັບທຸກຄົນ, ບໍ່ວ່າເດັກນ້ອຍ, ຜູ້ເຖົ້າ, ຊາວໜຸ່ມ, ໄວຮຽນ, ເພາະວ່າເວັບໄຊນີ້ເປັນວຽກງານເສີມຫາເງິນເພີ່ມ. ກ່ອນຈະໄປເບິ່ງໜ້າເວັບໄຊ, ຝາກກົດໄລກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ຄົນອັດຄລິບໃນຄັ້ງຕໍ່ໆໄປເນາະ, ຈະນຳແຕ່ສາລະດີໆມາລົງໃຫ້ເບິ່ງ. ແລ້ວເຮົາກໍມາເຂົ້າສູ່ໜ້າເວັບກັນເລີຍ. ໃນໜ້າເວັບຈະມາແນະນຳກໍມີຊື່ວ່າ JP Click ເປັນໜ້າເວັບຂອງຕ່າງປະເທດເນາະ. ເຮົາສາມາດກວດສອບເບິ່ງຂໍ້ມູນຕ່າງໆໃນໜ້າເວັບນີ້ໄດ້. ນີ້ກໍຈະເປັນສະມາຊິກໃນມື້ນີ້, ສະມາຊິກທັງໝົດ ແລ້ວກໍການຈ່າຍເງິນຂອງເວັບໄຊນີ້. ເຮົາຈະມາເບິ່ງໃນໜ້າຂອງຫຼັກຖານການຈ່າຍເງິນຂອງເວັບໄຊນີ້ກັນເນາະ. ສ່ວນຫຼັກຖານການຈ່າຍເງິນກໍຈະມີແນວນີ້, ມີວັນທີ, ເວລາ, ເດືອນ, ປີ ແລ້ວກໍຊື່ບັນຊີຕ່າງໆ ທີ່ວ່າເວັບໄຊນີ້ສາມາດໂອນເງິນເຂົ້າໄດ້. ນີ້ຈະເປັນຈຳນວນເງິນ. ຖ້າທ່ານໃດສົນໃຈຢາກສະໝັກເຂົ້າມາສ້າງລາຍໄດ້ກັບເວັບໄຊນີ້ ກໍສາມາດກົດລິງໃຕ້ຄລິບນີ້ ແລ້ວກໍຈະເຂົ້າມາສູ່ໜ້າເວັບນີ້ເລີຍເນາະ. ສາມາດມາລົງທະບຽນ Register. ສ່ວນນີ້ກໍຈະເປັນແພລດຟອມໃຫ້ເຮົາລົງທະບຽນ Register ເນາະ. ມັນຈະມີຢູ່ ມັນຈະໃຫ້ເຮົາໃສ່ຊື່ ອີເມວ ແລ້ວກໍຢືນຢັນອີເມວ, Username ຊື່ຜູ້ໃຊ້ ແລະ ຊື່ນີ້ໃສ່ຄືກັນກໍໄດ້ເນາະ ແລະ ໃສ່ພາສເວີດ, ຕັ້ງພາສເວີດ ແລ້ວກໍຄອນເຟີມພາສເວີດອີກເທື່ອໜຶ່ງ. ພິມຕົວອັກສອນທີ່ເຮົາເຫັນ ຕົວໃຫຍ່ຕົວນ້ອຍໃຫ້ພິມຖືກເນາະ ແລ້ວມາຕິກຊ່ອງນີ້ ແລ້ວກໍສາມາດກົດລົງທະບຽນໄດ້ເລີຍ. ຫຼັງຈາກນັ້ນເວັບໄຊຈະສົ່ງລິງໄປຍັງອີເມວທີ່ເຮົາສະໝັກ ແລ້ວເຂົ້າໄປກົດຢືນຢັນ ກໍຈະເຂົ້າມາສູ່ໜ້າເວັບນີ້ອີກເທື່ອໜຶ່ງ ກໍສາມາດລັອກອິນໄດ້ເລີຍເນາະ. ນີ້ຈະເປັນເອກະສານທີ່ວ່າໃຫ້ເຮົາປະກອບຟອມອີກເທື່ອໜຶ່ງ ເພື່ອວ່າຈະເຂົ້າສູ່ລະບົບໃນໜ້າເວັບໄຊ. ໃຫ້ເຮົາໃສ່ຊື່ ແລ້ວກໍພາສເວີດ, ໃສ່ຕົວອັກສອນຕ່າງໆທີ່ເຫັນ ແລ້ວກໍກົດລັອກອິນໄດ້ເລີຍ. ສ່ວນລັອກອິນເຂົ້າມາແລ້ວກໍຈະເຂົ້າມາສູ່ໜ້າເອກະສານທີ່ເຮົາໄດ້ສະໝັກລົງໄປເນາະ. ນີ້ຈະເປັນເງິນທີ່ວ່າເວັບໄຊໃຫ້ເປັນໂບນັດມາ, ເຮົາຈະບໍ່ສາມາດຖອນໄດ້. ສ່ວນນີ້ຈະເປັນເງິນທີ່ເຮົາຫາລາຍໄດ້ຈາກເວັບໄຊນີ້ເນາະ 0.026 ນີ້ຈະໄລ່ເປັນເງິນໂດລາ. ສ່ວນການຫາເງິນຈຳນວນນີ້ ກໍໃຫ້ເຮົາເຂົ້າມາກົດທີ່ View Ad ຫຼືວ່າແປວ່າໄດ້ເງິນເນາະ. ໜ້າ View Ad ກໍຈະເຂົ້າມາສູ່ໃນໜ້ານີ້ ເຊິ່ງວ່າເປັນໜ້າໃຫ້ເຮົາອ່ານຂ່າວ. ໃນມື້ໜຶ່ງມັນຈະໃຫ້ 10 ຂ່າວ, ເຮົາມາອ່ານ 10 ຂ່າວແລ້ວກໍຖືວ່າໝົດກຳນົດໃນໜ້າເວັບນີ້ເນາະ. ໜຶ່ງຂ່າວເຮົາຈະໄດ້ 0.001 ໂດລາ ບວກກັບ 1 ພອຍ, ສ່ວນ 1 ພອຍກໍສາມາດແລກເປັນເງິນໄດ້ ແລະ ໃນການອ່ານຂ່າວມາກົດສ່ວນໃດກໍໄດ້ເນາະ ໃນຫົວຂໍ້ນີ້. ສ່ວນນີ້ແມ່ນຫຼິ້ນໃນໂທລະສັບປະສົມກັບເມົາເນາະ, ເມົາໃຊ້ໃນຄອມພິວເຕີ, ກົດສ່ວນໃດກໍໄດ້ເນາະ. ແລ້ວໃຫ້ມາກົດທີ່ຮູບວົງມົນເຂົາໃຫ້ມາ, ຖ້າເຮົາກົດຖືກໜ້າເວັບກໍຈະເປີດ. ກົດມາແລ້ວກໍໃຫ້ເຮົາລໍຖ້າ, ລໍຖ້າຈະມີຫຼອດສີຂາວນີ້, ໃຫ້ຫຼອດສີຂາວມັນໂຫຼດເຕັມກ່ອນເນາະ. ນີ້ຈະເປັນວິທີອ່ານຂ່າວສ້າງລາຍໄດ້ກັບເວັບໄຊນີ້. ລໍຖ້າເນາະ, ຂໍອະໄພເນັດຊ້າ ກໍເລີຍໄດ້ຕັດຄລິບບາງຕອນອອກໄປ ເພື່ອວ່າໃຫ້ຄລິບມັນສັ້ນລົງ. ບໍ່ວ່າຈະເປັນເດັກນ້ອຍ ຜູ້ໃຫຍ່ທີ່ສະໝັກເຂົ້າມາກໍສາມາດຫຼິ້ນໄດ້, ບໍ່ຈຳກັດອາຍຸ, ບໍ່ຈຳກັດໄວ, ໄວຮ່ຳໄວຮຽນ ໄວຊະລາກໍສາມາດເຮັດໄດ້ໝົດທຸກຄົນເນາະ. ແນະນຳໃຫ້ໃຊ້ Google Chrome ເພື່ອວ່າບາງຄົນຢາກແປພາສາ ແຕ່ເຮົາກໍສາມາດໃຊ້ຄວາມລຶ້ງເຄີຍຂອງເຮົາໄດ້ເນາະ. ຖ້າເບິ່ງຄລິບນີ້ລະອຽດ ເຮົາກໍຈະເຂົ້າໃຈວ່າໄປບ່ອນໃດມີແນວໃດເນາະ. ມັນກໍບໍ່ໄດ້ຍາກ ງ່າຍໆເນາະ. ແລ້ວເຮົາກໍມາເລືອກຮູບພາບທີ່ວ່າກັບຫົວລົງ ເພື່ອຢືນຢັນວ່າເຮົາໄດ້ອ່ານໂຄສະນານີ້ເນາະ. ເປັນເວັບຄລິກໂຄສະນາ ຫຼືວ່າເວັບອ່ານຂ່າວ. ອັນນີ້ເປັນເວັບຄລິກໂຄສະນາເນາະ. Thank you for watching ກໍຖືວ່າສຳເລັດ. ເຮົາກໍສາມາດກົດປິດໄດ້ເລີຍ. ຖ້າເຮົາອ່ານໄດ້ແລ້ວ ສີມັນກໍຈະຈາງລົງ ຖືວ່າເຮົາຕອບຄຳຖາມສຳເລັດ ຕອບຖືກ ເຮົາກໍຈະໄດ້ເງິນຈຳນວນນີ້ເນາະ 0.001 ບວກ 1 point. ມາອ່ານຂ່າວຕໍ່ໄປກັນເລີຍ. ເຮົາກໍຈະມາຄລິກຄືເກົ່າເນາະ. ຄລິກແລ້ວກໍມາລໍຖ້າໃຫ້ຫຼອດສີຂາວມັນເຕັມຄືເກົ່າ ຄືກັບຄັ້ງທຳອິດເນາະ. ຫຼອດສີຂາວມັນເຕັມແລ້ວ ເຮົາກໍໃຫ້ມາເລືອກຮູບພາບທີ່ກັບຫົວລົງ. ຖ້າເຮົາຕອບບໍ່ຖືກ ກໍຖືວ່າເຮົາຈະບໍ່ໄດ້ເງິນຈາກຂ່າວນັ້ນໃນມື້ນັ້ນ. ຖ້າເຮົາຕອບຖືກ ເຮົາກໍຈະໄດ້ເນາະ. ເພາະສະນັ້ນ ພະຍາຍາມໃຫ້ຕອບຖືກ. ຕອບແລ້ວກໍຄ່ອຍສະສົມເງິນນີ້ ເພື່ອວ່າເປັນການຫາລາຍໄດ້ເສີມເນາະ, ຫາເວລາວ່າງໆເຂົ້າມາກົດ, ກົດທຸກມື້ແຮ່ງດີ, ກົດຫຼາຍກໍໄດ້ຫຼາຍ. ເພິ່ນກໍບໍ່ໄດ້ກຳນົດເວລາ ສະຖານທີ່ເນາະ, ຂໍພຽງແຕ່ມີສັນຍານອິນເຕີເນັດ ເຮົາກໍສາມາດກົດເຂົ້າມາເບິ່ງ ມາອ່ານຂ່າວ ສ້າງລາຍໄດ້ຈາກເວັບໄຊນີ້ໄດ້. ຕອນນີ້ກໍເຕັມ ເຮົາກໍຂຽນລໍຖ້າຕອບເນາະ. ທຸກຄລິກໂຄສະນາ ມັນກໍຈະໃຫ້ເຮົາຕອບຄືກັນໝົດເນາະ. ເລືອກຮູບພາບທີ່ປິ່ນຫົວລົງ ແລ້ວກໍມາລໍຖ້າໃຫ້ຕິກຖືກເນາະ. ກໍຖືວ່າເຮົາຕອບຖືກແລ້ວກໍອ່ານສຳເລັດ. ຖ້າເຮົາຕອບຖືກນີ້ ສີມັນກໍຈະຈາງລົງເນາະ. ໃນການອ່ານຂ່າວສ້າງລາຍໄດ້ກັບເວັບໄຊນີ້ກໍມີພຽງເທົ່ານີ້. ເຮົາກໍມາເບິ່ງຂໍ້ມູນສ່ວນອື່ນອີກເນາະ. ໃນການຖອນເງິນໃຫ້ເຂົ້າໄປຕັ້ງຄ່າເອກະສານອີກຂັ້ນຕອນໜຶ່ງ, ເຂົ້າທີ່ Personal Setting ເນາະ. ເຂົ້າມາແລ້ວ Personal Setting ກໍຈະເຂົ້າມາສູ່ໜ້ານີ້, ໜ້າເອກະສານແພລດຟອມໃຫ້ເຮົາປະກອບອີກ. ໃນນີ້ມັນຈະບອກວ່າຖ້າເຮົາມີບັນຊີໃດໃຫ້ໃສ່ອີເມວຂອງບັນຊີນັ້ນເນາະ, PayPal, Perfect Money, Payeer ແລ້ວກໍ CoinPayment. ເຮົາສະໝັກບັນຊີໃດກໍໃຫ້ໃສ່ອີເມວບັນຊີນັ້ນລົງໄປ ແລະ ໃຫ້ມາກອກລະຫັດຜ່ານທີ່ເຮົາເຂົ້າສູ່ລະບົບ ແລ້ວມາກົດເຊັນອີກເທື່ອໜຶ່ງ ເພື່ອໃຫ້ເວັບໄຊນີ້ຢືນຢັນຂໍ້ມູນໃຫ້ເຮົາ. ຖ້າມັນກົດຢືນຢັນຖືກຕ້ອງແລ້ວກໍ ເຮົາກໍຈຶ່ງຄ່ອຍສາມາດມາກົດຖອນໄດ້ເນາະ, ມາກົດຖອນທີ່ Withdraw ຫຼືວ່າການຖອນເງິນ. ຂໍອະໄພເນາະ ເນັດຊ້າໜ້ອຍໜຶ່ງ. ອະນຸຍາດຕັດຄລິບ. ຫຼັງຈາກນັ້ນເຮົາຈະມີບັນຊີໃດ ໂອນເຂົ້າບັນຊີໃດ ເຮົາກໍສາມາດກົດເລືອກບັນຊີນັ້ນໄດ້ເລີຍ. ຂອງຂ້າພະເຈົ້າແມ່ນບັນຊີ PayPal ກໍສາມາດກົດໂອນເຂົ້າໄປທີ່ PayPal ໄດ້ເນາະ. ມາກົດທີ່ Send ແລ້ວກໍຖືວ່າສຳເລັດ. ຕໍ່ໄປມັນຈະເປັນລິງທີ່ວ່າເຮົາສາມາດກັອບປີ້ໄປແນະນຳ, ຂໍອະໄພເນາະ ແບັດເຕີຣີຕ່ຳ. ເຮົາສາມາດກັອບປີ້ລິງໃນສ່ວນນີ້ເນາະ, ຂອງແຕ່ລະຄົນຈະບໍ່ຄືກັນ. ກັອບປີ້ລິງນີ້ ຫຼືວ່າຄັດລອກເນາະ ກໍຄືກັນ. ກັອບປີ້ແລ້ວໄປໂພສໃນເຟສ ໃນລາຍ ໃນໂລກອິນເຕີເນັດທີ່ເຮົາຫຼິ້ນ, ແຊໄປໃນອິນສຕາແກຣມຕ່າງໆ ເພື່ອວ່າໃຫ້ເຂົາເຈົ້າເຂົ້າມາສະໝັກຮ່ວມສ້າງລາຍໄດ້ກັບເວັບໄຊນີ້ ແລ້ວເຮົາກໍຈະໄດ້ເປີເຊັນກັບການອ່ານຂ່າວຂອງເຂົາເຈົ້າເນາະ. ເວັບໄຊນີ້ກໍມີພຽງສ່ຳນີ້ ສາມາດຄົ້ນຫາເບິ່ງໄດ້ໃນເອກະສານຕ່າງໆ. ຖ້າເຮົາໃຊ້ Google Chrome ເຮົາກໍສາມາດແປເປັນພາສາ ນີ້ຈະແປເປັນພາສາໄທ ຫຼືວ່າຈະແປເປັນພາສາລາວກໍໄດ້ເນາະ, ຂຶ້ນກັບການຕັ້ງຄ່າຂອງເຮົາວ່າຈະເລືອກເປັນພາສາຫຍັງ. ຂໍຈົບຄລິບເທົ່ານີ້ເນາະ.